ບາຍດີເມີທຸກຄົນ, ມື້ນີ້ເຮົາກໍຊິມາບອກເນາະວ່າເຮົາຄົນຕິດຕາມຢູທູບເຮົາຮອດ 20 ຄົນແລ້ວເນາະ. ກໍຄືເຮົາບອກທຸກຄົນໄປແລ້ວເນາະວ່າ ຖ້າຄົນຕິດຕາມເຮົາເນາະຮອດ 20 ຄົນ ມື້ໃດເຮົາຊິແຈກເນາະ, ແຕ່ຊ່ວງນີ້ເຮົາຂາດເງິນໜ້ອຍໜຶ່ງເນາະ ກໍຍັງຈະບໍ່ຟ້າວມີເຄື່ອງມາແຈກເທື່ອເທົ່າໃດເນາະ. ໂອເຄ ສ່ວນຄລິບນີ້ຈະໃຫ້ທຸກຄົນມາເມັ້ນບອກລາຍຊື່ເນາະ, ເມັ້ນຂຽນຊື່ຕົວເອງເນາະ. ບັດແລ້ວເຮົາກໍຊິຂຽນຊື່ຂອງທຸກຄົນເນາະ ເຂົ້າໄປໃນເຈ້ຍຈົກສະຫຼາກຂອງເຮົາເນາະ, ລະມາຮອດມື້ປະກາດຜົນແລ້ວເຮົາກໍຊິຈົກເນາະ. ໃຜໄດ້ໄປກໍດີໃຈນຳ, ໃຜບໍ່ໄດ້ນຳກໍຖ້າອີກໜຶ່ງເດີ, ຖ້າຮອດ 50 ຄົນເນາະ ເຮົາກໍຊິແຈກອີກ. ແຈກເອົາ ແຈກເອົາເລີຍ. ຂຽນຊື່ຕົວເອງມາເດີ. ສົມມຸດວ່າຊື່ກາຕູນເນາະ ຂຽນກາຕູນເນາະ. ແລ້ວບັດແລ້ວຮອດມື້ປະກາດຜົນແລ້ວ ເຮົາກໍຊິມາບອກເນາະວ່າໃຜໄດ້ໃຜບໍ່ໄດ້, ເຮົາຊິຈົກໄປພ້ອມເລີຍເນາະ. ຖ້າຮອດມື້ປະກາດຜົນກໍຈຶ່ງຊິຈົກເນາະ. ຖ້າເປັນຫຍັງຖາມວ່າຄືບໍ່ແຈກຕອນນີ້ເລີຍ ເພາະວ່າເຮົາສັ່ງເຄື່ອງມາຢູ່ເນາະ, ເຮົາສັ່ງເຄື່ອງມາເພື່ອທີ່ຈະເອົາເຄື່ອງນັ້ນມາແຈກເນາະ. ກໍຖ້າແປັບໜຶ່ງແລ້ວ ເພາະວ່າເຄື່ອງມັນຍັງບໍ່ມາຮອດເນາະ, ຖ້າມາຮອດກໍຊິມາບອກເນາະ. ໂອເຄ ສຳລັບຄລິບນີ້ເຮົາກໍຕ້ອງຂໍຕົວລາໄປກ່ອນເນາະ, ກໍໃຫ້ທຸກຄົນເນາະຂຽນຊື່ຕົວເອງມາເນາະ. ນີ້ເລີຍ ກະມື້ນີ້ກະໄປກ່ອນເນາະ, ບາຍບາຍ. ຢ່າລືມຂຽນຊື່ມາເດີ. ຢ່າລືມກົດປຸ່ມຕິດຕາມຕົງນີ້ ແລະ ກົດປຸ່ມກະດິ່ງ ເພື່ອທີ່ຈະບໍ່ໄດ້ພາດຄລິບຕ່າງໆທີ່ເຮົາລົງ.